ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ. ມື້ນີ້ມົນຊິພາພີ່ນ້ອງໄປກິນປາ ກິນປາຢູ່ໜອງ ອັນເພິ່ນດູດໜອງ. ອັນນີ້ລະແມ່ນເພິ່ນງົມຂຶ້ນມາແລ້ວເນາະ ເພິ່ນດູດແຫ້ງແລ້ວ ເພິ່ນດູດແຫ້ງແລ້ວ ແລ້ວເພິ່ນກະເອົາປາຂຶ້ນມາລຽບຮ້ອຍແລ້ວ. ມົນກະຊິພາເລາະເບິ່ງ ຊົມບັນຍາກາດ. ແຕ່ວ່າເພິ່ນກະງົມຢູ່ວັງຕໍ່ໄປເນາະ ເພາະວ່າໜອງມັນເປັນວັງເປັນວັງໄປເດ. ແລ້ວເພິ່ນກະ ອັນນີ້ແມ່ນເພິ່ນເອົາເບິດແລ້ວຢູ່ນີ້. ຕອນນີ້ເພິ່ນໄປເອົາຢູ່ໄກໆພຸ້ນ ຢູ່ຍ່ານຫາງໜອງພຸ້ນເນາະ. ນ້ຳກະແຫ້ງເບິດ ເຫຼືອໜ້ອຍໆດຽວ ເພາະວ່າເພິ່ນດູດແຫ້ງເບິດແລ້ວ ເພິ່ນງົມເອົາປາເບິດແລ້ວ. ເພາະວ່າເພິ່ນດູດຢູ່ນີ້ຈົນເປັນອາທິດໜຶ່ງແລ້ວ ເພິ່ນງົມເອົາເປັນວັງເປັນວັງໄປເລື້ອຍໆ. ກະຊິຊົມບັນຍາກາດໄປເພີນໆເດີ ກະຊິບໍ່ໄດ້ພາກຫຍັງເນາະ ຕອນມາເບິ່ງເພິ່ນເລືອກປາ ກະຊິໄດ້ເວົ້າແຕ່ຕອນອັນຍ່າງເລາະຢູ່ອັນນຳແຄມໜອງນີ້ໃຫ້ພີ່ນ້ອງເບິ່ງ. ຕອນນັ້ນກະຊິຫຼາຍຄົນເວົ້າ ກະຊິຊົມບັນຍາກາດໄປເພີນໆ ຊົມປາໄປເພີນໆເນາະ. ປາເພິ່ນກະໄດ້ຫຼາຍໆ. ແດດຮ້ອນໆເດນີ້ ກາງຄືນມາພັດອາກາດເຢັນ ຍາມມື້ສວຍມາແດດຮ້ອນແທ້ຮ້ອນວ່າ. ໄກເຕີບເດ້ພຸ້ນ ຢູ່ໄກໆພຸ້ນ ບ່ອນເພິ່ນງົມປາ. ຊົມບັນຍາກາດໄປເພີນໆເດີພີ່ນ້ອງເດີ. ອັນໃຫ້ເຫັນໜ້າໜ້ອຍໜຶ່ງກ່ອນເນາະ ໃຫ້ເຫັນໜ້າໜ້ອຍໜຶ່ງ ແລ້ວກະຊິເບິ່ງບັນຍາກາດ ປີ້ງປາ ກິນປາ ເລືອກປາເນາະ. ກະຕອນແລກກະຊິເລືອກປາກ່ອນ ຈັ່ງຄ່ອຍຊິເອົາມາປີ້ງເນາະ. ຕອນນີ້ກຳລັງຊິຕັກເອົາປາຂຶ້ນມາປັນກັນ ມາຂາຍແດ່ ມາປັນກັນແດ່ ແຮ່ງບໍ່ໄດ້ ປັນກັນໄປກິນນັ້ນແຫຼະ. 30 ໂລພຸ້ນ. ມີແຕ່ປາດຸກລ້ວນໆເລີຍເດ້ນີ້ ປາດຸກໃຫຍ່ ປາດຸກລາດເດ້ ບໍ່ແມ່ນປາດຸກພັນ ບໍ່ແມ່ນປາດຸກລ້ຽງເດ້ ເປັນປາໜອງ. ໂລ 2 ໂລ 2 ໄລ່ເປັນໂລ 4 ນະ 2 ໂລ 2 ໜອງກວ້າງໃຫຍ່ເລີຍ. ນີ້ກະເອົາມາຕັກຂຶ້ນມາ ຕັກຂຶ້ນມາເພື່ອທີ່ຈະປັນກັນໄປກິນ. ຜູ້ໃດຂໍຊື້ກະຂາຍແດ່ ແລ້ວກະປັນກັນໄປກິນແດ່ ແລ້ວກະຊິເອົາໄປທານນຳແດ່ເນາະ ແບ່ງກິນແບ່ງທານພ້ອມ. ຜູ້ລະໂລ ສາມວັດຫວາ? ປາດຸກນີ້ ປັນປາເສື່ອມຫັ້ນແລ້ວ ສາມວັດທັງສາມຖົງແລ້ວ. ເອົາ ວັດລະ 8 ຮະ? ວັດລະ 8 ຂີດ ເລກດີ 8 ແລະປານ້ອຍລະ 2 8 ໂລໜຶ່ງ ຊັ່ງລວມ ຊັ່ງລວມນ້ອຍໃຫຍ່ປົນກັນ ໂລໜຶ່ງ. ເອີ ວັດລະໂລ ສາມວັດ. ເບິ່ງ ປາດຸກມັນຂ້າບໍ່ໄດ້ ເອົາແຕ່ປາປິວຫັ້ນແຫຼະ ກໍແລ້ວກໍ ອ້າວ ແມ່ອອກແມ່ຕົນກໍມີເນາະ. ເອີ ຜູ້ລະ 8 ຂີດ ຜູ້ລະ 8 ຂີດ ເອົາ 8 ຂີດ ເອົາຊິງນ້ອຍ ປານ້ອຍ ມຶງເອີຍ ຊິງ ເອົາຊິງນ້ອຍມາ ເລີ່ມແລ້ວ ເລີ່ມເຂົ້າກັນແລ້ວ ຫຼາຍໂພດ ກະຮອດໂລປາຍພຸ້ນເດ້ ສ່ຳນັ້ນ ໂລປາຍ ໂພດຢູ່ຫັ້ນນະ ຊິງນ້ອຍນະ. ບໍ່ ເອົາໄປວັດນີ້ສາມພູດຫວາ? ແລ້ວພູດອື່ນເດ ມີອີກບໍ່? ໂອ້ ເອົາໄປວັດຫັ້ນ ບໍ່ ອັນນັ້ນເດ້ ໄຟໄໝ້ໃຫ້ລະບໍ່ ຂູດປັ່ນຫັ້ນເດ້ ກໍເທົ່ານັ້ນແຫຼະ. ຖາມເພິ່ນເດີ ຖາມເພິ່ນນີ້ ຖາມຫຼາຍຄົນໄດ໋ ບໍ່ໄດ້ຮູ້ໄດ໋ອັນນີ້. ໂລ 3 ຄັນເລືອກໄດ້ກໍເອົາທີ່ໄປວັດ. ມັນຈຳເປັນແລ້ວ ມັນເລືອກໄວ້ຊະນະ. ບໍ່ ຄັນເລືອກໄດ້ກໍເລືອກ ຄັນເລືອກບໍ່ໄດ້ກໍບໍ່ເລືອກ ມັນກໍຈັງຫວະ. ໂລໜຶ່ງ ເອົາອີກຕົວໜຶ່ງ ເອົາອີກ ຈັກໂລກໍເອົາລວມກັນກີ່ວັນ ລອງພໍສອງ ຊາວໃຫ້ບໍ່ ເດ ບໍ່ໄດ້ຮອດຜູ້ລະ 5 ໂລນີ້ ຄັນເອົາອັນນີ້ອອກນີ້ ຕອນນີ້ໄດ້ຢູ່ຜູ້ລະ 5 ໂລ ແຕ່ວ່າເຮົາໄດ້ຕັດອັນນີ້ອອກກໍບໍ່ໄດ້ ຂູດໜຶ່ງກໍຄືປະມານໄດ້ຜູ້ລະ 4 ໂລເທົ່ານັ້ນ. ເອົາຊ່າງມືເບິດແລ້ວ ເທົ່າໃດກໍຊິໄດ້ປັນເທົ່ານັ້ນແຫຼະເນາະ. ໄປວັດຫວາ ຊ່າງລະວະ ໄດ້ເທົ່າໃດ 8 ຂີດລະ. ເອີ ໄປວັດຫັ້ນແຫຼະ ກັບໄປຊ່ວງນີ້. ເອີ ເອົາຜົງນ້ອຍມາດູ ເອົາຜົງ 9 ຂີດນີ້. ວ່າກໍຊັ່ງແຕ່ 9 ຂີດ 9 ຂີດໄປແລ້ວຈົບ. ເອີ ຕື່ມເດ້. ເອີ ຂູດໜຶ່ງວັດໜຶ່ງວ່າຊີ້. ໄປ ມາ ມາ ເອົາຜົງໄມ້ ຊ່າງອີກ 9 ຂີດ. ເອີ ແລ້ວໃຫ້ຜູ້ໃດຜູ້ໜຶ່ງ ບໍ່ ອັນນີ້ໄວ້ເຮົາກ່ອນແມ່ ແຕ່ລະວັດ ງ່າຍນະ ເອົາຜົງນ້ອຍ. ຄັນເພິ່ນຢາກໄດ້ຫຼາຍກໍເອົາແຮ່ກັບກະຕຸກໃຫ້ເພິ່ນ. ນັ້ນ ເຫັນບໍ່ ເວົ້າບໍ່ມ່ວນ ເວົ້າບໍ່ມ່ວນ ເພິ່ນບໍ່ວ່າຫຍັງດອກ ໃຫ້ເທົ່າໃດກໍໄດ້. ເອີ ໄດ້ແລ້ວນະ ໄປຊັ່ງໂລດຫັ້ນ. ເອີ ພໍຖອກມາ ເອົາມັນມາ. ເອີ ເຮົາເອົາໄປໃສ່ປາເຮົາໄດ້. ເອີ ຮະ ສອງໂຕແລ້ວ. ດຽວສອງໂຕແລ້ວໃຊ້ ແລ້ວບໍ່ຊັ່ງກໍໄດ້ ແລ້ວບັດເຮົາຈຶ່ງເບິ່ງກັນສຸດທ້າຍ. ອັນນີ້ວັດໜຶ່ງ ເນາະ ນີ້ວັດໜຶ່ງ. ເອົາ ແລ້ວເອົາອີກວັດໜຶ່ງ ຄົບເລີຍເດີ. ເອົາສາມແລ້ວ ຍັງຊິວັດໜຶ່ງຈັ່ງໃດອີກ. ຍັງຄົນບັດນີ້ ຄົບແລ້ວວັດໜຶ່ງ. ເຫຼືອແລ້ວ ເບິ່ງດູ ເຫຼືອແລ້ວຈະໃຫ້ພໍ່ໃໝ່ຢູ່ຫວາ? ໃຫ້ ເອີ ໃຫ້ແລ້ວ ໃຫ້ອອກກ່ອນ ໂລໜຶ່ງບໍ່? ເອີ ໂລໜຶ່ງນະ ເອົາໂລໜຶ່ງແລ້ວ. ເອີ ແລ້ວເຮົາມາຫານກັນບັດນີ້. ເອີ ບໍ່ເປັນຫຍັງ. ເອີ ໄປເອົາປາດຸກນ້ອຍໃຫ້ໄດ້ເຊີເຮົາອີກ. ສຸດແລ້ວແຕ່ ເອົາປາດຸກນ້ອຍມາໄໝ? ຮະ? ປາດຸກນ້ອຍເຮົາຍັງບໍ່ຫຼາຍ. ຕັ້ງກ່ອນ ປາດຸກນ້ອຍເຮົາກໍປັນຕ່າງຫາກ. ຕັກອອກ ແລ້ວເທົ່າໃດນະ ເບິ່ງ 22 ຫວາ? ບໍ່ 22 ໂລ 2 ກໍເຫຼືອຢູ່ ຈະໂລ ໄດ້ແລ້ວ ໄປຕິດ ເຫຼືອ 19 ໂລເຄິ່ງ. 19 ໂລກໍເອົາອັນນັ້ນອອກ 2 ໂລ ເຫຼືອຢູ່ 17 ໂລ. ມາ ມາ ເອົາຖົງມາ ນັ້ນແຫຼະ. ບົດປາກນັ້ນ ຄືແມ່ມັນປ້ອນຈ້າມັນໂງ່ ກະບົດນີ້ເດ້ ບົດໃຫຍ່ໆ ບາດນີ້. ຖອກນ້ຳລົງເບິດເລີຍບາດນີ້ ເອົາໄປບາດນີ້. ໂອ້ ເມື່ອຍ ຍ່ອຫຼາຍ. ເດ້ປາເຂັງ ຕົວບັກນີ້ ສົ້ມຜັກກະຢູ່ຫັ້ນເດ້. ນີ້ປາສະລິດຕົວໜຶ່ງຢູ່ນີ້ ຈັບກິນນະ. ປາອີ່ຫຍັງ? ປາສະລິດ ປາສະລິດ. ປາສະລິດ ປາກະເດີກໃຫຍ່. ເອີ ກິນແລ້ວປາສະລິດ ໂຄດຫາເງົາເວົ້າ. ກະເດີກກໍວ່າກະເດີກໂລດ. ເວົ້າແລ້ວປາສະລິດ. ໂອ້ຍ ຊິຫາເອົາທາງເກົ່າແລ້ວນີ້ນະ. ເມົາວ່າຈັກຊິຫາ. ເອົາ ຫົວກົ້ມຢູ່ເບິດມື້ນະບໍ? ເອີ ເພຍສອງເທື່ອ ໃຫ້ລາວໂລດຫັ້ນນະ. ອ້າວ ເອີຍ ເບິ່ງໂຕຕື່ມແມ່ນີ້ນະ. ສີ່ ທັງແຈກທັງແຖມ. ເພຍ 2 ໂລ ເອົາປາດຸກ ປາດຸກ ເອີ ປາດຸກ ຄ່ອຍເລີຍກົ້ມຊີ້ລະ ອອກເພຍໂລດຄ່ອຍເລີຍ. ສອງຖ້ວຍ ເອົາໄປເທແລ້ວຢືມເຄິ່ງໄດ້ໄໝ? ກະທຸງແດງໆ ເຮົາໄປໃສວະ? ຫາປາສະແງງ ບໍ່ ຜູ້ໃດງ່ວມຢູ່ຜູ້ໃດ ກອງກົ້ນຢູ່ ບໍ່ໄດ້ໃສ່ການຫຍັງເລີຍ. ໄປເອົາມາໃສ່ ໄປເອົາໃສ່. ກູເອົາຝາພັດລົມມາຢູ່ນຳມື້ວານ. ເອົາໃຫຍ່ລະ ປາດຸກເອົາອີກໂລ ອີກໂລໜຶ່ງ. ໂອ້ຍ ຂີ້ມູກນີ້ກໍໄດ້ເນາະ. ເອີ ສ້າງໝູໂລເມືອງເຮົາໄດ້ຈັກໂລ? ໄດ້ໝົດໂລປາຍນີ້ເນາະ. ຕຸລາບ ດູແລ້ວຊິເອົາປາດຸກຢູ່ຫວາ? ເອົາຈັກໂລ? ອະໄລຄົນສວຍ? ທາງໂຮງຮຽນ ລົງທາງໂຮງຮຽນບ້ານໄມ້ນີ້ແຫຼະ ເຕີນໆໆໆມາເລີຍ. ອັນນັ້ນ ທາງໄປໜອງມັງ. ລົງມາທາງໄປໜອງມັງພີ້ນະ ໜອງທ່ານນີ້ນະ. ໝົດແລ້ວ ໝົດນີ້. ຂີ່ລົງມາເລື້ອຍໆ ທາງໜ້າເອື້ອຍຕາ ທາງໄປໜອງມັງນີ້ນະ. ທາງເສັ້ນນີ້ແຫຼະ ມັນເຫັນຢູ່ສັນຍານ ໜຽວ ບໍ່ຮອດ. ເອົາມາໂຊນ້ຳເຂົ້າ ນ້ຳເຂົ້າກໍໄລ່ເອົາບໍ່ ອອກ ນ້ຳຫຼາຍປານນັ້ນ ເພິ່ນເອົາໄປຕັ້ງບໍ່ຮອດ. ເຂົາຊິມາແລ້ວແທ້ບໍ່? ເອີ ບັກເດຊິມາ ໃຫ້ມັນເອົາແນວມາ ພໍດີໂລໜຶ່ງນີ້ແຫຼະນີ້. ອີກນ້ຳອອກແລ້ວແລ້ວບໍ່? ແລ້ວລະນັ້ນນີ້ ບຸກຂຶ້ນໄດ້ຫຼາຍ ມັນຍັງ ໂລໜຶ່ງ. ເອົ້າ ມັນມີຫ້ອງເຈົ້າ ມັນມີນ້ຳໃດ ກູກໍໃສ່ເລີຍເດ້ ກໍອອກເລີຍ. ເອົາຕຶ້ງໃຫ້ໂລແດ່ ໂລພໍດີຫວາ? ພໍດີ. ເອົາ ເອົາເດ້ ເອົາ ສອງ ເອົາ ບໍ່ຕຶ້ງ ບໍ່ຕຶ້ງ ບໍ່ໄດ້ຂໍເອົາ ຂໍໂລໜຶ່ງ. ກູບໍ່ໄດ້ວ່າກູ ກະແມ່ນຕົວບໍ່ເນາະ ກູວ່າກັນໄປ ຂ້ອຍນີ້ແຫຼະເອົາຫຼາຍນະ ເອົາຫຼາຍນະ. ເອົາໄປຫຍັງຫຼາຍແທ້? ໂອ້ ໂອ້ ປາໂຕໃຫຍ່. ພີ່ນ້ອງຢູ່ວຽງກໍຫຼາຍ ຜູ້ລະໂລ ຜູ້ລະໂລ. ເອີ ປັນເພິ່ນໄປກິນ ດົນຈັ່ງໄດ້ໃຫ້ເຂົາເທື່ອໜຶ່ງເດ້. ເອີ ຖ່າຍຢູ່ນີ້ລະ. ເອົາມັນເດີຄ່ະ ເດີເອົາໄດ້ເດີຄ່ະ ບໍ່ເດີເອົາບໍ່ໄດ້ເດີຄ່ະ. ຂ້ອຍກໍເລືອກເອົາເລີຍເດີຄ່ະ. ກັບໃຜ ເຂົາກັບໃຜອີກ? ເອີ ລຽກໂທບໍ່ໄດ້ນີ້ນະ. ປາຕົງແລບ ສອງ ມັນກັບມາດຽວສອງແລ້ວກໍໄປ ໂລໜຶ່ງຄ່ະ. 3 ໂລ ປາດຸກຂອງກູນີ້ນາ. ໂດຍແມ່ 3 ໂລ ສາມ. ມຶງເຫັນເອື້ອຍລ້ຽງຢູ່ຫັ້ນບໍ່? ລາວບໍ່ຮັບໂທລະສັບນີ້ນະ. ກູລະບໍ່ຮູ້ວ່າປາດຸກອັນໃດອີກ. ປາດຸກປາຄໍ່ນີ້ນະ. ປາຄໍ່ນີ້ ຈົນຜິດກັນແລ້ວບໍ? ອຸ້ຍ ອັນນີ້ກັນແລ້ວບໍ? ນາງເປັນຈັ່ງຊັ້ນນະ ຮະ? ນາງເຫຼື້ອມໆນະ. ເອີ ປາເຂ່ງຫັ້ນໄດ້ແລ້ວ ປາດຸກປາຄໍ່ນີ້ຫຍັງ? ເອີ ເທົ່ານັ້ນແມ່ນບໍ່? ນີ້ອອກໄປເລີຍແຫຼະ. ມີແຕ່ ບອກບັກເດມາເອົາ ບອກບັກເດມາເອົາ. ຕອນນີ້ກໍກຳລັງປີ້ງປາຊິກິນເຂົ້າທ່ຽງເນາະ ມັນກໍໄດ້ປີ້ງຂອງມັນ ມັນກໍຈັບໄວ້ ປີ້ງປາຄໍ່ໃຫຍ່ ຄໍ່ນ້ອຍ ແລ້ວກໍມີປາເຂັງ ປາເຂັງປີ້ງຢູ່ທາງລຸ່ມ ແລ້ວກໍຢູ່ທາງເທິງແມ່ນປາຄໍ່ເນາະ ມີຕົວໃຫຍ່ຕົວນ້ອຍພ້ອມ. ຢືນປີ້ງຢູ່ກາງແດດ ຮ້ອນໆ. ມຸດນ້ຳຈະເກືອບຕາຍຢູ່ນີ້ ແດດກຳລັງທ່ຽງ ບໍ່ຮູ້ວ່າຮ້ອນໄຟແດ່ ຮ້ອນແດດແດ່ ເຫື່ອຍ້ອຍເລີຍ. ຊອບຢູ່ນະ ໄດ້ ຊອບໄວ້ຢູ່ນະ. ເຮົາກໍເບິ່ງຢູ່ ແຕ່ວ່າມັນຮ້ອນ. ຜູ້ປີ້ງກະກຳລັງປີ້ງ ຜູ້ກິນກະກຳລັງກິນເນາະ ປີ້ງແລ້ວກະເອົາໄປເລື້ອຍໆ ກິນເລື້ອຍໆ ຜູ້ປີ້ງກະປີ້ງໄປເລື້ອຍໆເນາະ. ກະຊິຂໍຈົບຄລິບພຽງແຄ່ນີ້ເນາະ ຊິໄປກິນນຳໝູ່ແລ້ວ. ຂອບຄຸນທຸກກຳລັງໃຈເດີ ຂອບຄຸນທຸກເລີຟທຸກໄລທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກຄົນສຸຂະພາບຮ່າງກາຍແຂງແຮງ ເຮັງໆ ປັງໆ ເດີ. ຂອບຄຸນຜູ້ໃຫຍ່ໃຈດີ FC ທີ່ໜ້າຮັກທຸກທ່ານ. ໂຊກດີມີຄວາມສຸກ. ບາຍບາຍ.